ຂ້າພະເຈົ້າໄດ້ມີລູກສາວຜູ້ໜຶ່ງກໍເປັນເບົາຫວານຄືກັນ. ອັນຜົວຜູ້ຂ້າກໍເປັນເບົາຫວານ. ອອກນ້ອຍມີເບົາຫວານ. ນ້ອງຜູ້ຂ້າເປັນເບົາຫວານ. ໝູ່ຜູ້ຂ້ານີ້ກໍເປັນເບົາຫວານຫຼາຍຄົນ. ເອື້ອຍຜູ້ຂ້າກໍເປັນເບົາຫວານຄືກັນ. ພໍ່ກັບແມ່ເພິ່ນເປັນເບົາຫວານມາຫຼາຍປີ. ລຸງນີ້ມີເບົາຫວານ. ເປັນເບົາຫວານ 10 ປາຍປີແລ້ວ. ພະຍາດເບົາຫວານແມ່ນພະຍາດທີ່ອັນຕະລາຍ, ແຕ່ວ່າຄວບຄຸມໄດ້. ຄົນເປັນພະຍາດນີ້ຂຶ້ນຕໍ່ໄປເລື້ອຍໆ, ອັນນີ້ແມ່ນຮ່ວມກັບຄົນລາວເຮົາ. ການສຶກສາທີ່ຜ່ານມາບໍ່ດົນສະແດງວ່າ ແຕ່ລະມື້ 3,000 ກວ່າຄົນຢູ່ໃນເມືອງອາເມລິກາເປັນພະຍາດເບົາຫວານ. ອັນນີ້ແຕ່ວ່າທຸກໆປີ ຫຼາຍກວ່າລ້ານຄົນຢູ່ໃນອາເມລິກາເປັນພະຍາດເບົາຫວານ. ເຖິງວ່າຄົນເປັນເບົາຫວານແຕ່ລະປີຫຼາຍປານນັ້ນ, ສ່ວນຫຼາຍຄົນກໍຍັງບໍ່ຮູ້ ຫຼືວ່າເຂົ້າໃຈພະຍາດນີ້ປານໃດ. ຢູ່ໃນວິດີໂອນີ້ ເຮົາຫວັງຈະຊ່ອຍໃຫ້ທ່ານເຂົ້າໃຈຈັກໜ່ອຍກ່ຽວກັບຕົ້ນເຫດ, ການຄວບຄຸມ ແລະ ວິທີປ້ອງກັນບໍ່ໃຫ້ທ່ານເປັນພະຍາດເບົາຫວານ. ເຮົາຈະເລີ່ມຕົ້ນຮຽນກ່ຽວກັບພະຍາດນີ້ດ້ວຍຄວາມຖາມທີໜຶ່ງ, ພະຍາດເບົາຫວານແມ່ນຫຍັງ? ເພື່ອຈະຊ່ອຍອະທິບາຍຄວາມຖາມນີ້, ເຮົາຈະໄປຫາ ດຣ. Steven Edelman ພະແນກສຳລັບພະຍາດເບົາຫວານ. ສະບາຍດີ. ໂລກຫວານເປັນໂລກທີ່ສຳຄັນທີ່ສຸດ, ແຕ່ວ່າອັນນີ້ເປັນໂລກທີ່ຄວບຄຸມງ່າຍ. ກ່ອນທີ່ທ່ານຈະຄວບຄຸມໂລກຫວານນີ້ໄດ້, ຂ້າພະເຈົ້າຮູ້ສຶກວ່າທ່ານຄວນຮູ້ຂໍ້ສຳຄັນກ່ຽວກັບໂລກຫວານນີ້. ຍ້ອນຢ່າງນີ້, ຂ້າພະເຈົ້າຢູ່ນີ້ກໍເພື່ອຈະມາຊ່ວຍອະທິບາຍກ່ຽວກັບໂລກຫວານນີ້ແມ່ນຫຍັງແທ້, ເຮັດຈັ່ງໃດເຮົາຈະຮັກສາໄດ້ ແລະ ປ້ອງກັນໄດ້. ໃນຕອນນີ້ ຂ້າພະເຈົ້າຄິດວ່າເຮົາຕ້ອງອະທິບາຍຂໍ້ສຳຄັນກ່ຽວກັບການແຕກຕ່າງໃນຊະນິດໂລກຫວານນີ້, ຍ້ອນວ່າແຜນການກວດກາ, ປ້ອງກັນ ແລະ ປິ່ນປົວນີ້ຈະມີການແຕກຕ່າງທີ່ສຸດ. ໂລກຫວານຂອງຄົນສ່ວນຫຼາຍທີ່ຈະໄດ້ປະສົບປະການມາກໍມີສາມຊະນິດ ຄືວ່າ ຊະນິດໜຶ່ງ Type 1, ຊະນິດສອງ ຫຼືວ່າ Type 2 ແລະ ໂລກຫວານເວລາມານລູກ. ຂ້າພະເຈົ້າເລີ່ມເປັນໂລກຫວານຊະນິດໜຶ່ງນີ້ມາແຕ່ຂ້າພະເຈົ້າເປັນອາຍຸ 15 ປີ. ແຕ່ກ່ອນນັ້ນ ຄົນສ່ວນຫຼາຍເຂົ້າໃຈວ່າໂລກຫວານຊະນິດນີ້ເປັນໂລກຫວານສະເພາະເດັກນ້ອຍ. ມາບັດນີ້ ພວກເຮົາຮູ້ວ່າໂລກຫວານຊະນິດໜຶ່ງ ຫຼືວ່າ Type 1 Diabetes ນີ້ຈະເກີດຂຶ້ນຢູ່ແຕ່ລະບຸກຄົນໂດຍບໍ່ຍົກເວັ້ນອາຍຸ. ຢູ່ໃນປະເທດສະຫະລັດອາເມລິກາ ປະມານ 10% ຂອງພົນລະເມືອງມີໂລກຫວານຊະນິດໜຶ່ງ ຫຼືວ່າ Type 1 Diabetes. ໂລກຫວານຊະນິດໜຶ່ງນີ້ເກີດຂຶ້ນຍ້ອນວ່າວັດຖຸຕໍ່ຕ້ານເຊື້ອໂລກໃນຮ່າງກາຍໄດ້ອອກໄປຕໍ່ຕ້ານກັບເຊື້ອອິນຊູລິນທີ່ໄດ້ຜະລິດໃນໜ່ວຍເນື້ອໜັງຂອງມ້າມ ຫຼືວ່າຕັບອ່ອນ. ສ່ວນຫຼາຍນັ້ນ ວັດຖຸຕ້ານເຊື້ອໂລກໃນຮ່າງກາຍນີ້ຈະໄດ້ຊ່ອຍປ້ອງກັນເຮົາຈາກໂລກເຊື້ອ ແລະ ຂອງຕ່າງດ້າວພາຍໃນຕົນຕົວ. ແຕ່ວ່າດ້ວຍເຫດໃດເຫດໜຶ່ງ, ທ່ານຈະຮູ້ສຶກວ່າຕົນເອງຈະເຈັບປ່ວຍໜັກ ຖ້າວ່າເຊື້ອອິນຊູລິນຂອງທ່ານນັ້ນບໍ່ມີພຽງພໍຢູ່ໃນຮ່າງກາຍຂອງທ່ານ. ຂ້າພະເຈົ້າຈຳໄດ້ໃນອະດີດເປັນເດັກນ້ອຍ, ຂ້າພະເຈົ້າຮູ້ສຶກວ່າຫິວນ້ຳຫຼາຍທີ່ສຸດ. ຂ້າພະເຈົ້າຈະຕ້ອງໄດ້ດື່ມນ້ຳ ແລະ ຖ່າຍເບົາທຸກໆຊົ່ວໂມງ. ນ້ຳໜັກຂອງຂ້າພະເຈົ້າກໍໄດ້ຫຼຸດລົງໄປ 30 ກວ່າພາວ ສາຍຕາກໍມົວໄປພ້ອມດ້ວຍກັນ. ການປິ່ນປົວໂລກຫວານນີ້ເບິ່ງແລ້ວຄົງຈະງ່າຍ, ເປັນຂອງງ່າຍດາຍ, ໂດຍເອົາທາດອິນຊູລິນສັກເຂົ້າ, ເປັ່ງເຂົ້າຕົນຕົວຈາກເຄື່ອງຈັກສົ່ງນ້ຳອິນຊູລິນ ແລະ ຊະນິດແບບໃໝ່ກຳລັງຈະອອກມາໃຊ້ແບບຫາຍໃຈເຂົ້າ. ຂ້າພະເຈົ້າປາດຖະໜາວ່າມັນຈະງ່າຍດາຍໃນແບບນີ້. ເຮົາຈະຕ້ອງໃສ່ທາດອິນຊູລິນໃຫ້ສະໝ່ຳສະເໝີກັນກັບການປ່ຽນແປງໃນການກິນຢາ ແລະ ຝຶກຫັດຮ່າງກາຍ ເພື່ອໃຫ້ທາດນ້ຳຕານໃນເລືອດຂອງທ່ານນັ້ນໃຫ້ເປັນປົກກະຕິເໝືອນກັນກັບຄົນບໍ່ມີໂລກຫວານ. ອັນນີ້ຈະເປັນການກະທຳແບບເຄັ່ງຄັດ. ທ່ານຕ້ອງພະຍາຍາມກວດທາດນ້ຳຕານຢູ່ໃນເລືອດ, ໂດຍສະເພາະກ່ຽວກັບຄົນທີ່ເປັນໂລກຫວານຊະນິດ 1 ຫຼືວ່າ Type 1 Diabetes ແລະ ສະເພາະກັບຄົນຜູ້ໃດເພິ່ງພາອາໄສທາດອິນຊູລິນ. ຂ້າພະເຈົ້າກໍພະຍາຍາມກວດກາຕົນເອງລະຫວ່າງ 8 ຫາ 10 ເທື່ອຕໍ່ມື້ໜຶ່ງ. ອັນນີ້ເປັນການຕໍ່ສູ້ສຳຄັນອັນໜຶ່ງ ເພື່ອບໍ່ເຮັດໃຫ້ທ່ານເປັນ Hypoglycemia ຫຼືວ່າເປັນທາດນ້ຳຕານຕ່ຳຢູ່ໃນເລືອດ. ອັນນີ້ກໍເປັນອັນຕະລາຍອັນໜຶ່ງທີ່ຈະເຮັດໃຫ້ທ່ານໝົດສະຕິໄປ. ພ້ອມດ້ວຍກັນນີ້, ຖ້າວ່າທາດນ້ຳຕານຂອງທ່ານຢູ່ໃນເລືອດນັ້ນຂຶ້ນສູງ ຫຼືວ່າທ່ານເປັນ Hyperglycemia ໃນເປັນເວລາຍາວນານ, ອັນນີ້ຈະສ້າງບັນຫາທີ່ເປັນແບບອັນຕະລາຍກ່ຽວກັບໂລກເບົາຫວານຂອງທ່ານ. ສະເພາະໂລກຫວານຊະນິດ 2 ຫຼືວ່າ Type 2 Diabetes ອັນນີ້ກໍແມ່ນຂອງທຳມະດາກ່ຽວກັບໂລກຫວານ. ໂດຍສະເພາະແລ້ວໂລກຫວານຊະນິດນີ້ເກີດຂຶ້ນຢູ່ໃນຈຳນວນ 85% ຂອງຄົນທີ່ມີໂລກຫວານ. ແຕ່ກ່ອນນັ້ນ ຂ້າພະເຈົ້າເຂົ້າໃຈວ່າໂລກຫວານຊະນິດ 2 ນີ້ເກີດຂຶ້ນກັບຄົນອາຍຸ 40 ປາຍປີ ເຂົ້າຫາອາຍຸ 50 ປາຍປີ. ຕົກມາບັດນີ້ ພວກເຮົາຮູ້ຈັກວ່າໂລກຫວານຊະນິດນີ້ເກີດຂຶ້ນກັບຄົນທຸກໆຄົນໂດຍບໍ່ຍົກເວັ້ນອາຍຸ. ໂລກຫວານຊະນິດທີ 3 ສ່ວນຫຼາຍເກີດຂຶ້ນເວລາຖືພາມານລູກ. ໂລກຫວານຊະນິດນີ້ພວກເຮົາຮ້ອງກັນວ່າ Gestation Diabetes. ຖ້າບໍ່ໄດ້ຮັບການປິ່ນປົວ, ໂລກຫວານຊະນິດນີ້ສາມາດສ້າງບັນຫາຕໍ່ລູກນ້ອຍຢູ່ໃນທ້ອງ. ແມ່ມານສ່ວນຫຼາຍກໍມີເປີເຊັນສາມາດຈະເປັນໂລກຫວານ. ຕໍ່ໄປນີ້ວິດີໂອເຮົາຈະຕັ້ງໃຈຮຽນກ່ຽວກັບພະຍາດເບົາຫວານ Type 2. ເຮົາຈະເບິ່ງ ຫຼືວ່າສຶກສາວ່າ ໜຶ່ງ ແມ່ນຫຍັງເປັນຕົ້ນເຫດໃຫ້ເປັນພະຍາດເບົາຫວານ? ສອງ ພະຍາດເບົາຫວານເຮັດໃຫ້ຮ່າງກາຍ ແລະ ຊີວິດເຮົາເປັນແນວໃດ? ສາມ ຖ້າເຮົາເປັນແລ້ວ, ເຮົາຈະເຮັດແນວໃດໄດ້ເພື່ອຈະຢູ່ກິນດ້ວຍຄວາມສຸຂະພາບດີ ແລະ ສະບາຍໃຈ? ຕາມຄວາມເຂົ້າໃຈວ່າໂລກເບົາຫວານນີ້ ຕາມໄດ້ຍິນທົ່ວໆໄປ ເພິ່ນກໍວ່າໂລກເບົາຫວານເປັນໂລກຊະນິດໜຶ່ງຂອງມວນມະນຸດເຮົານີ້ແຫຼະ ທີ່ວ່າກິນ ໂດຍສະເພາະຄົນກິນເຂົ້າໜຽວຄືເຮົານີ້ ເພິ່ນວ່າໂລກເບົາຫວານນັ້ນມັກມີຫຼາຍ ເພາະວ່າມີທາດກລູໂຄສຫຼາຍ ເພິ່ນວ່າຊັ້ນນະ. ມັນເປັນນຳມ້າມເຮົາບໍ່ ແບບວ່າມັນທຳງານບໍ່ ມັນບໍ່ລະລາຍນ້ຳຕານນະ ມັນເຮັດໃຫ້ອັນນ້ຳຕານເຮົາຢູ່ໃນຕົ້ນໂຕເຮົາຫຼາຍ ແລ້ວເຮົາລະເກີດເປັນເບົາຫວານຂຶ້ນມາ. ເບົາຫວານມັນກໍບໍ່ຮູ້ແຫຼະເຮີ້ຍ ມັນກໍມານຳເລືອດນັ້ນແຫຼະ. ລາງເທື່ອເຈົ້າກິນຫວານຫຼາຍມັນກໍເປັນ ລາງເທື່ອມັນກໍເປັນທາງກຳມະພັນ ພໍ່ແມ່ເປັນເບົາຫວານ ລູກກໍຕ້ອງມີຜູ້ເປັນ ກໍເປັນໄດ້ຫຼາຍຢ່າງເລື່ອງເບົາຫວານ. ໂລກເບົາຫວານເກີດຈາກວ່າເຮົາບໍ່ອອກແຮງງານ. ເຮົາມາອາເມລິກາເຮົາສະບາຍໂພດ, ບາດນີ້ເຮົາບໍ່ຄ່ອຍອອກແຮງງານ, ໄປໃສເຮົາກໍຂີ່ແຕ່ລົດເດ້, ເຮົາບໍ່ໄດ້ອອກແຮງງານ. ແລະກິນອາຫານເຮົາບໍ່ລະວັງ, ກິນອາຫານເຮົາບໍ່ລະວັງ ແປວ່າມັນອ້ວນ.